ສະບາຍດີ ສະບາຍດີ. ມື້ນີ້ມາສືບຕໍ່ທີ່ Google AI Studio ເນາະ. ມື້ນີ້ເຮົາຈະມາເຮັດເທັກເນາະ ເປັນ MP3 ເອົາໄວ້ຟັງ ເອົາໄວ້ເປັນເລື່ອງຕ່າງໆເນາະ. ກະຄືວ່າເຮົາມີບົດຄວາມໜຶ່ງເນາະ ມີບົດຄວາມໜຶ່ງ ກະຄຳຖາມກ່ຽວກັບເລື່ອງການນຳໃຊ້ AI ນີ້ແຫຼະເນາະ. ແລ້ວເຮົາບໍ່ຢາກອ່ານດອກ ຫຼືວ່າເຮົາຢາກຟັງໄປນຳລົດບໍ ຢາກຟັງໄປຫຍັງໆ ແລ້ວເຮົາເອົາມາເຮັດເບິ່ງວ່າມັນຊິເຮັດຈັ່ງໃດເນາະ ກ່ຽວກັບເລື່ອງເຮົາຢາກເຮັດເປັນສຽງເນາະ ໂຕນີ້ເນາະ. ກໍຄືມັນເປັນຄຳຖາມຊ່ວງທ້າຍປີແບບນີ້ແຫຼະເນາະ ຄຳຖາມກ່ຽວກັບ AI ຄຳຖາມກ່ຽວກັບ AI ກໍຄືເປັນຄຳຖາມທີ່ໜ້າສົນໃຈເນາະ ແລະ ເປັນຕາຢ້ານເນາະ ຄັນຊິວ່າລະ ເປັນຕາຢ້ານໄປພ້ອມໆກັນເລີຍເນາະ. ໂອເຄ ເປັນຕາຢ້ານໄປໃນເວລາດຽວກັນ. ກໍຄືວ່າຖ້າທຸກຄົນໃຊ້ AI ເນາະ ແຕ່ຂ້ອຍບໍ່ໃຊ້ເລີຍນີ້ ອີກ 10 ປີຂ້າງໜ້ານີ້ຊິເປັນແນວໃດ? ອີກ 10 ປີຂ້າງໜ້າກະຕົກຢູ່ໃນ 2035 ຂ້າພະເຈົ້າວ່າຄືຊິບໍ່ຮອດ 2035 ນີ້ດອກເນາະ ອາດຈະແມ່ນ 2030 ນີ້ໜຶ່ງດອກ. ຄືຊິໄປບໍ່ຮອດພຸ້ນຊ້ຳ 10 ປີເນາະ ເພາະວ່າດຽວນີ້ຫຼາຍອົງກອນຫຼາຍຫຍັງກໍເລີ່ມເບິດແລ້ວເດ້ເນາະ ຢູ່ໂຮງຮຽນເຂົາກໍເລີ່ມໃຊ້ເບິດລະ. ດຽວເຮົາມາເບິ່ງເຮັດນຳກັນເລີຍເນາະ ກ່ຽວກັບບົດຄວາມ ບົດຄວາມນີ້ເນາະ ແລ້ວເຮົາກໍມາຟັງ ແລ້ວກໍມາເບິ່ງທັງສອງວິທີ. ປຶບ ໂອເຄ ມາ ບາດນີ້ເຮົາກໍຕ້ອງແມ່ນ ກ່ອນອື່ນເບິດກໍຕ້ອງມາເຂົ້າ AI Studio ເນາະ. ກ່ອນອື່ນເບິດແມ່ນເຂົ້າມາທີ່ Gmail ຂອງເຮົາກ່ອນເນາະ ເພື່ອເປີດປະຕູໃນການເປີດທຸກສິ່ງທຸກຢ່າງເນາະ ກໍຄືເຂົ້າມາທີ່ແທັບໃໝ່ເນາະ ແລ້ວມາເປີດທີ່ Google ແລ້ວເລືອກ ພິມໃສ່ວ່າ Google AI Studio ເນາະ ນີ້ Google AI Studio Studio ປຶບ ນີ້ເນາະ ໂຕນີ້ປຶບ ດຳໆ ໄອຄອນແບບນີ້ເດີ Google AI Studio. ໂຕນີ້ເຮັດໄດ້ຫຼາຍຢ່າງເນາະ ເຮັດໄດ້ຫຼາຍຢ່າງ. ດຽວເຮົາມາເບິ່ງວິທີນຳກັນເລີຍ. ກະຄລິກເຂົ້າໄປທີ່ Google AI Studio ເຂົ້າມາໜ້າທຳອິດເນາະ ມັນຈະໃຫ້ເຮົາຕອບອີ່ຫຍັງຕ່າງໆຫັ້ນແຫຼະເນາະ ແຕ່ວ່າຄັນເຮົາຢ່າງນີ້ກະກົດອອກໄປກ່ອນກະໄດ້ເນາະ. ໂຕນີ້ແມ່ນເຮົາຕ້ອງໄດ້ຄລິກເພື່ອ accept ເນາະ ຫຼືວ່າກຳນົດເງື່ອນໄຂອີ່ຫຍັງຕ່າງໆຂອງ Google ຫັ້ນແຫຼະ. ໂອເຄ ເຮົາເຂົ້າມາທີ່ໜ້າຕ່າງ Google AI Studio ກະເປັນຮູບລັກສະນະແບບນີ້ເນາະ ນີ້ ປຶບ ມີແອັບ ມີຫຍັງຕ່າງໆຢູ່ນີ້ເນາະ. ໂຕນີ້ແມ່ນເຮັດຮູບ ໂຕນີ້ແມ່ນເຮັດສຽງ ໂຕນີ້ຕ່າງໆ ຢູ່ໃນ Stream ນີ້ເນາະ ຢູ່ໃນ Media ນີ້ເນາະ ນີ້ເນາະ ໂຕທີ່ວ່າເຂົາສ້າງວິດີໂອ ສ້າງອີ່ຫຍັງຕ່າງໆຢູ່ນີ້. ດຽວເຮົາຈະມາເບິ່ງນຳກັນຕື່ມວ່າເຮົາຊິເຮັດຈັ່ງໃດ. ໃນນີ້ເຮົາຈະມາຮຽນເປັນຕົວຢ່າງ Gemini Speech Generation ເນາະ. ໂອເຄ ໂຕນີ້ Gemini Speech Generation. ໂອເຄ ເຮົາກໍມາຄລິກໃສ່ຢູ່ບ່ອນນີ້ເລີຍ ປຶບ ໂຕນີ້ແມ່ນມີສອງພາກສ່ວນ ສອງພາກສ່ວນ. ໂຕນີ້ Multiple Speaker ເນາະ ໂຕນີ້ແມ່ນຈະເຮັດເປັນສອງຄົນລົມກັນເນາະ ອາດຈະແມ່ນຄູ ຫຼືວ່າອາຈານ ຫຼືວ່າມີສອງຄົນ ສອງເນື້ອເນາະ ທີ່ວ່າເຮົາຈະເຮັດໂຕນີ້. ແລ້ວທີ່ຕໍ່ມາລະແມ່ນ Single Speaker Audio ນີ້ແມ່ນບ່ອນນີ້ເນາະ ຢູ່ໂໝດ ເລືອກໂໝດນີ້. ອັນນີ້ແມ່ນເລືອກສຽງເນາະ ເລືອກສຽງນີ້ ເຮົາຟັງເບິ່ງກໍໄດ້ເນາະ. Ready to build ກ້າວຄັດ ໂອເຄ ອັນນີ້ມັນກະລອງເປີດເບິ່ງກໍໄດ້ເນາະ ໂຕ voice ເນາະ ມັນມີຫຼາຍຢູ່ເນາະ ມັນກະຂຶ້ນນຳເຮົາເລືອກໃຊ້. ຄັນເຮົາບໍ່ຢາກອັນນີ້ ເຮົາກໍເອົາໄປເລີຍເນາະ ສຽງຜູ້ຍິງ ສຽງຜູ້ຊາຍ ສຽງຫຍັງ. ໂຕ ຕົວນີ້ແມ່ນມູດໂທນເນາະ ມູດໂທນ ບ່ອນນີ້ ມູດໂທນ ກໍຄືແບບເປັນແບບຕະຫຼົກບໍ່ ແບບເປັນຕາຢ້ານບໍ່ ແບບມ່ວນຊື່ນ ແບບອີ່ຫຍັງຈັ່ງຊີ້ກໍໄດ້ເນາະ. ແບບເຮົາກໍຊິໃສ່ແບບລັກສະນະແບບຕິງຄິງຊະເນາະ ຕິງຄິງ ແບບລັກສະນະແບບຄິດປະມານນີ້. ໂອເຄ ເຮົາມີເທັກແລ້ວເດເນາະ ເຮົາກໍເອົາເທັກມາວາງໃສ່ນີ້ຊື່ໆ ເທັກຂອງເຮົາ ເຮົາກໍລາກເທັກຂອງເຮົານີ້ເນາະ ກັອບປີ້ ທາສີເອົາເນາະ ຄລິກຂວາ ກັອບປີ້ເນາະ. ໂອເຄ ຫຼັງຈາກນັ້ນກໍມາວາງໃສ່ບ່ອນເທັກນີ້ເລີຍເນາະ ຄລິກຂວາ ເພສ ຕົວນີ້ກໍປະມານ ດຽວເນາະ ປະມານຈັກຕົວອັກສອນ ປະມານ 141 ຄຳ 141 ຄຳນີ້ພໍດີເລີຍເນາະ ເພາະວ່າ 250 ຄຳນີ້ກໍຈະຄ່ອນຂ້າງຍາກເນາະ ມັນຈະໃຊ້ເວລາດົນເກີນໄປ. ແຕ່ວ່າ 100 ປາຍຄຳນີ້ໂອເຄ ຖືວ່າພໍດີ. ຈາກນັ້ນເນາະ ຫຼັງຈາກທີ່ເຮົາມາທີ່ ຮຽບຮ້ອຍແລ້ວເນາະ ຮຽບຮ້ອຍແລ້ວປຶບ ເຮົາອ່ານເບິ່ງເນາະ ມັນຖືກຕາມທີ່ເຮົາຕ້ອງການແລ້ວບໍ່? ຫຼັງຈາກທີ່ຖືກຕາມເຮົາຕ້ອງການແລ້ວ ເຮົາກໍພຽງແຕ່ຄລິກເນາະ ຄລິກໃສ່ຢູ່ບ່ອນຣັນ ຄອນໂທຣ ບ່ອນນີ້ເລີຍ ແລ້ວມັນຈະສ້າງສຽງໃຫ້ເຮົາ ເລືອກສຽງເນາະ. ໂອເຄ ອາຈານຂໍເປັນສຽງທີ່ ເອົາສຽງທີສອງຊະເນາະ ມັນຊິທຸ່ມໆແດ່ໜ້ອຍໜຶ່ງ. ໂອເຄ ຈາກນັ້ນກໍຄລິກໃສ່ຢູ່ບ່ອນວ່າຣັນ ຄອນໂທຣ ບ່ອນນີ້. ໂອເຄ ຣັນ ຄອນໂທຣ ຄລິກໃສ່. ຈາກນັ້ນກໍລໍຖ້າການປະເມີນຂອງ Google AI Studio ເນາະ ແລ້ວເຮົາມາເບິ່ງນຳກັນເລີຍເນາະ ອາດຈະໃຊ້ເວລາປະມານ 5 ຫາ 10 ນາທີເນາະ ປະມານນີ້. ດຽວເຮົາມາເບິ່ງແລ້ວກໍມາຟັງນຳກັນ ກ່ຽວກັບການ Text to Speech ເນາະ ຂອງ Google AI Studio. ຂໍເບຣກກ່ອນບຶດໜຶ່ງເນາະ ເພື່ອບໍ່ໃຫ້ເປັນການເສຍເວລາໃນການລໍຖ້າເຈເນີເຣດສຳເລັດ. ໂອເຄ ຫຼັງຈາກສຳເລັດເນາະ ມັນກໍຈະຂຶ້ນເປັນໄຟລ໌ MP3 ແບບນີ້ໃຫ້ເຮົາເລີຍ ນີ້ເນາະ ຂຶ້ນມາ. ເຮົາກໍມາລອງເປີດຟັງເບິ່ງເນາະ ມັນຕົກຢູ່ໃນ 3 ນາທີເນາະ ມັນຕົກຢູ່ໃນ 3 ນາທີ. ດຽວເຮົາມາຟັງເບິ່ງນຳກັນເລີຍເນາະ ຢູ່ນີ້ເນາະ ນີ້. ຄຳຖາມນີ້ເປັນຄຳຖາມທີ່ໜ້າສົນໃຈ ແລະ ເປັນຕາຢ້ານໃນເວລາດຽວກັນ. ຖ້າທຸກຄົນໃຊ້ AI ແຕ່ຂ້ອຍບໍ່ໃຊ້ເລີຍ, ອີກ 10 ປີຂ້າງໜ້າຈະເປັນແນວໃດ? ຂ້ອຍຈະບໍ່ຕອບແບບເປັນຂໍ້ໆ, ແຕ່ຈະພາທຸກຄົນໄປເບິ່ງຊີວິດຂອງທ່ານໃນປີ 2035 ທີ່ຕັດສິນໃຈບໍ່ໃຊ້ AI ເລີຍແມ້ແຕ່ໜ້ອຍດຽວ. ໃນປີ 2035 AI ບໍ່ແມ່ນຂອງໃໝ່ອີກຕໍ່ໄປ. ມັນກາຍເປັນເລື່ອງທຳມະດາຄືກັບສະມາດໂຟນໃນຍຸກນີ້. ທຸກຄົນມີ AI ສ່ວນຕົວທີ່ເປັນຄືກັບຜູ້ຊ່ອຍ, ເລຂາ ແລະ ໝູ່ຄູ່ຄິດ. ມັນຝັງໂຕຢູ່ໃນແວ່ນຕາ, ຫູຟັງ ຫຼື ອາດເຊື່ອມຕໍ່ກັບຄວາມຄິດຂອງພວກເຂົາໂດຍຕົງ. ຊີວິດການເຮັດວຽກຂອງທ່ານ, ທ່ານກາຍເປັນສິ່ງແປກປະຫຼາດໃນບ່ອນເຮັດວຽກ. ເພື່ອນຮ່ວມງານຂອງທ່ານສາມາດສ້າງການນຳສະເໜີທີ່ຊັບຊ້ອນ, ວິເຄາະຂໍ້ມູນຕະຫຼາດ ຫຼື ຂຽນບົດລາຍງານສະຫຼຸບໂຄງການໄດ້ໃນເວລາບໍ່ເທົ່າໃດຊົ່ວໂມງ, ພຽງແຕ່ສົນທະນາກັບ AI ຂອງເຂົາເຈົ້າ. ໃນຂະນະທີ່ທ່ານຍັງຕ້ອງໃຊ້ເວລາເປັນອາທິດໃນການລວບລວມຂໍ້ມູນ ແລະ ເຮັດສະໄລດ້ວຍຕົນເອງ, ທ່ານຈະຖືກເບິ່ງວ່າເປັນຄົນເຮັດວຽກຊ້າ, ບໍ່ມີປະສິດທິພາບ ແລະ ເປັນຄືກັບເຕົ່າທີ່ໜ້ານັບຖືໃນຄວາມພະຍາຍາມ, ແຕ່ກໍບໍ່ສາມາດເຮັດວຽກໃນລະດັບດຽວກັນກັບຄົນອື່ນໄດ້ອີກຕໍ່ໄປ. ວຽກຂອງທ່ານຈະຖືກຈຳກັດຢູ່ພຽງແຕ່ວຽກງ່າຍໆ ທີ່ບໍ່ຕ້ອງໃຊ້ການວິເຄາະຂັ້ນສູງ. ຊີວິດປະຈຳວັນຂອງທ່ານ ມັນຄືກັບວ່າທ່ານພະຍາຍາມໃຊ້ແຜນທີ່ເຈ້ຍໃນເມືອງທີ່ທຸກຄົນໃຊ້ Google Map ພ້ອມລະບົບແຈ້ງເຕືອນຈະລາຈອນແບບສົດ. ທ່ານຈະຈອງຮ້ານອາຫານ, ເອີ້ນລົດ, ວາງແຜນການເດີນທາງ ຫຼື ຈັດການການເງິນສ່ວນຕົວໄດ້ຍາກລຳບາກ ແລະ ຊ້າກວ່າຄົນອື່ນສະເໝີ. ຂໍ້ມູນຂ່າວສານທີ່ຄົນອື່ນໄດ້ຮັບ ຈະເປັນແບບສະເພາະຕົວທີ່ AI ຄັດກອງມາໃຫ້ແລ້ວວ່າພວກເຈົ້າສົນໃຈ, ໃນຂະນະທີ່ທ່ານຍັງຕ້ອງອ່ານຂ່າວພາດຫົວແບບກວ້າງໆ ທີ່ອາດບໍ່ກ່ຽວຂ້ອງກັບທ່ານເລີຍ. ຊີວິດໃນສັງຄົມຂອງທ່ານ, ທ່ານຈະເລີ່ມຮູ້ສຶກແປກແຍກ. ທ່ານອາດບໍ່ເຂົ້າໃຈເລື່ອງຕະຫຼົກ, ວັດທະນະທຳຍອດນິຍົມ ຫຼື ການສົນທະນາທີ່ອ້າງອີງເຖິງສິ່ງທີ່ AI ສ້າງຂຶ້ນ ຫຼື ວິເຄາະມາ. ມັນຄືກັບວ່າທຸກຄົນມີໝູ່ວິເສດທີ່ລໍຖ້າບອກຂໍ້ມູນ ແລະ ເລື່ອງຕະຫຼົກຢູ່ຂ້າງຫູຕະຫຼອດເວລາ. ຍົກເວັ້ນທ່ານ. ທ່ານຈະກາຍເປັນຄົນທີ່ເວົ້າຄົນລະພາສາກັບຄົນອ້ອມຂ້າງແບບແທ້ໆ. ແຕ່ມັນອາດມີຂໍ້ດີຊ້ອນຢູ່ນະ. ໃນໂລກທີ່ທຸກຄົນເພິ່ງພາສະໝອງທີສອງ ຄື AI ທ່ານອາດເປັນ ໂອເຄເນາະ, ຫຼັງຈາກທີ່ເຮົາໄດ້ MP3 ເນາະ ຫຼືວ່າໄດ້ຈາກເອກະສານຈັ່ງຊີ້ແຫຼະເນາະ, ຮຽບຮ້ອຍແລ້ວເນາະ, ເອກະສານຢູ່ໃນຂອງເຮົາ ແລ້ວເຮົາເອົາມາເຮັດເປັນ MP3 ແບບນີ້ ມັນກະຊ່ວຍໃຫ້ເຮົາເນາະ ກ່ຽວກັບເລື່ອງ AI ໃນທີ່ຈະມາເຖິງນີ້ເນາະ ວ່າມັນເປັນແບບໃດ. ສຽງອ່ານມັນກໍຈະເປັນລັກສະນະແບບຄົນຄິດເນາະ, ຕົວນີ້ແມ່ນຂຶ້ນນຳມູດຂອງເຮົານີ້ນະເນາະ, ມູດຂອງເຮົາວ່າເຮົາຊິເອົາອັນແບບມູດແບບໃດເນາະ, ໝາຍເຖິງຄຸນລັກສະນະເຮົາ. ເວລາຫຼັງຈາກທີ່ເຮົາໄດ້ມາແລ້ວ ເຮົາກໍສາມາດດາວໂຫຼດໄດ້ເລີຍເນາະ, ດາວໂຫຼດປຶບ ຄລິກໃສ່ບ່ອນສາມເມັດນີ້ເນາະ, ແລ້ວກໍເລື່ອນໃສ່ຄຳວ່າດາວໂຫຼດນີ້ປຶບ ແລ້ວມັນກໍຈະມາຂຶ້ນຢູ່ບ່ອນນີ້ເນາະ ປຶບ ເຮົາກໍຄລິກໃສ່, ຈາກນັ້ນກໍໄປເອົາໄຟລ໌ມາໃສ່ເລີຍ. ຄລິກເຂົ້າໄປ ກັອບປີ້ເອົາເນາະ ປຶບ ໂອເຄ ອາຈານໄວ້ຢູ່ໂຟນເດີຕົວນີ້ເນາະ ກ່ຽວກັບການສ້າງຄຳຖາມ AI ໃນປີ 2035 ປຶບ ຕົວນີ້ເປັນຕົວໜັງສືເນາະ, ຕົວນີ້ຄັນຊິວ່າເປັນຕົວໜັງສື. ສຳລັບຕົວນີ້ເປັນສຽງອ່ານເນາະ, ເປັນສຽງອ່ານ. ໂອເຄ ເປັນ AI ອ່ານເນາະ, AI read ກໍໄດ້ເນາະ. ໂອເຄ ຫຼັງຈາກທີ່ເຮົາໄດ້ຮຽບຮ້ອຍແລ້ວເນາະ ກໍມັນກໍຈະຢູ່ໃນ Gmail ຂອງເຮົານີ້ເນາະ, Google AI Studio. ຕົວນີ້ແມ່ນການເຮັດໃນເລື່ອງ MP3 ສຳລັບຄົນທີ່ບໍ່ມີເວລາ ບໍ່ມີຫຍັງຕ່າງໆເນາະ, ກະເຮົາໃຫ້ AI ຊ່ວຍໃນການອ່ານປຶ້ມບໍ ອ່ານຫຍັງຕ່າງໆ ໃນການເທັກ ຫຼືວ່າເອກະສານຂອງເຮົາເນາະ, ກະຊ່ວຍເຮົາຫຼາຍໃນການເຮັດວຽກເຮັດງານ. ຕົວນີ້ແມ່ນຟັງຊັນໃນການໃຊ້ເນາະ, ຕົວນີ້ກະຄ່ອນຂ້າງຈະໃຊ້ເວລາແດ່ ແຕ່ວ່າຄວາມລະອຽດສູງ, ແຕ່ວ່າຕົວນີ້ກໍຈະໄວກວ່າເນາະ, ຕົວນີ້ກໍຈະໄວກວ່າ. ຖ້າວ່າຕົວນີ້ກໍຖືວ່າສຳເລັດໄດ້ເນາະ, ສຳລັບ Google AI Studio ເນາະ. ໂອເຄ ຕົວນີ້ Google AI Studio ຂອງເຮົາ. ຖ້າວ່າຄລິບນີ້ມີປະໂຫຍດເນາະ ແລ້ວກໍຊ່ວຍເຮົາໃນການສ້າງບົດຮຽນການສອນບໍ ຫຼືວ່າເຮົາຈະໄປເຮັດພາກສ່ວນໃດເນາະ, ກໍຂໍໃຫ້ໄປໝູນນຳໃຊ້ວຽກຂອງເຮົາໃຫ້ເກີດປະໂຫຍດສູງສຸດເນາະ. ສຸດທ້າຍນີ້ກະຂໍຂອບໃຈເນາະ ທີ່ວ່າຕິດຕາມ ກົດໄລ ກົດແຊ ແລ້ວກະຂໍໃຫ້ທຸກຄົນໂຊກດີ. ຂໍຂອບໃຈ.